ຈາກກ່ຽວເຂົ້າມາແລ້ວເນາະ ຫຍິບເຄື່ອງຕໍ່ ອາຊີບຫຼັກ ອາຊີບຫຼັກເດີນີ້ເດີ ອາຊີບຫຼັກ ອາຊີບລ້ຽງປາກລ້ຽງທ້ອງອັນນີ້. ຫຼັງຈາກກ່ຽວເຂົ້າມາແລ້ວກະລຸຍວຽກຕໍ່ ເບິ່ງເຄື່ອງຂ້ອຍກອງຢູ່ໂຕະ ເພາະມັນຫຼາຍ ບໍ່ຮູ້ວ່າຊິແລ້ວມື້ໃດນີ້. ສູ້ໆເນາະທຸກຄົນເນາະ ຜູ້ໃດກໍມີພາລະຂອງໃຜມັນເນາະ ສູ້ໆ ສູ້ໆ.